ກັນ ຫັນໜ້າເຂົ້າຫາໂລກພຽງແຕ່ດ້ານດຽວຕະຫຼອດ. ນີ້ຈຶ່ງເປັນເລື່ອງທີ່ຍາກຫຼາຍສຳລັບການສຶກສາດວງຈັນອີກເຄິ່ງໜຶ່ງທີ່ເຫຼືອ. ເຖິງແມ່ນວ່າໃນຍຸກຂອງກາລີເລໂອ ເມື່ອ 400 ກວ່າປີກ່ອນ ທີ່ເຂົາພະຍາຍາມຢ່າງໜັກເພື່ອສຶກສາພື້ນຜິວຂອງດວງຈັນໃນຮູບແບບຕ່າງໆແລ້ວກໍຕາມ, ກໍຍັງບໍ່ອາດຮູ້ໄດ້ເລີຍວ່າ ຄວາມຈິງແລ້ວ ອີກດ້ານໜຶ່ງຂອງດວງຈັນນັ້ນມີລັກສະນະເປັນແນວໃດກັນແທ້. ເຊິ່ງກວ່າຈະໄດ້ເຫັນພາບດ້ານຫຼັງຂອງດວງຈັນ, ເຮົາກໍຕ້ອງຖ້າໄປເຖິງປາຍທົດສະວັດທີ 1950 ເມື່ອຍານສຳຫຼວດລູນາ 3 ຂອງໂຊວຽດ ທີ່ໄດ້ຖ່າຍດ້ານໄກຂອງດວງຈັນເປັນຄັ້ງທຳອິດ. ດ້ານໄກຂອງດວງຈັນ, ໂດຍໃນຄວາມໝາຍ, ດ້ານໄກຂອງດວງຈັນກໍຄືອີກຊີກຝັ່ງໜຶ່ງທີ່ຫັນອອກຈາກໂລກ ແລະ ຈາກການສຳຫຼວດກໍພົບວ່າ ພື້ນຜິວຂອງດວງຈັນສ່ວນໃຫຍ່ຂ້ອນຂ້າງເປັນຂຸມ. ເປັນຜົນເນື່ອງມາຈາກການຕຳກັນຂອງກຸ່ມອຸກາບາດ ແລະ ຮ່ອງຮອຍຂອງສະເກັດລາວາທີ່ສາດກະເດັນແຜ່ກະຈາຍອອກມາ. ອີກທັງຍັງປາກົດໃຫ້ເຫັນເຖິງຄວາມສຳຄັນເລັກໆນ້ອຍໆຂອງບໍລິເວນພື້ນທີ່ຮາບພຽງ ທີ່ເອີ້ນກັນວ່າ ລູນາມາເຣຍ. ວ່າກັນວ່າມັນຄືໜຶ່ງໃນບັນດາຂຸມອຸກາບາດທີ່ໃຫຍ່ທີ່ສຸດໃນລະບົບສຸລິຍະ ແລະ ບາງຄັ້ງດ້ານໄກຂອງດວງຈັນຍັງສາມາດເອີ້ນໄດ້ວ່າດ້ານມືດຂອງດວງຈັນໄດ້ອີກດ້ວຍ. 18% ຂອງດ້ານໄກຈະສາມາດເບິ່ງເຫັນດ້ວຍຈາກຜິວຂອງໂລກ ດ້ວຍປາກົດການທີ່ເອີ້ນວ່າ ໄລເບຊັນ ໂດຍການໂຍກຂຶ້ນລົງຂອງດວງຈັນທີ່ໂຄຈອນຮອບໂລກ, ໃນຂະນະທີ່ 82% ຂອງຝັ່ງດ້ານໄກນັ້ນ ຍັງເປັນປິດສະໜາ ຈົນຮອດປີ ຄ.ສ. 1959 ຍານອະວະກາດໂຊວຽດຊື່ວ່າ ລູນາ 3 ໄດ້ຖ່າຍຮູບຝັ່ງດ້ານໄກຂອງດວງຈັນໄດ້ສຳເລັດ. ໃນຕໍ່ມາ, ປີ ຄ.ສ. 1968 ນັກບິນອະວະກາດຈາກພາລະກິດອາໂພໂລ 8 ຂະນະນັ້ນກຳລັງໂຄຈອນຢູ່ດວງຈັນ ແລະ ໄດ້ກາຍເປັນມະນຸດກຸ່ມທຳອິດທີ່ໄດ້ມາເຫັນຝັ່ງໄກຂອງດວງຈັນ. ຈົນກະທັ່ງລ່າສຸດວັນທີ 3 ມັງກອນ ປີ 2019 ຍານອະວະກາດສາງເອີ 4 ຂອງຈີນ ກໍສາມາດລົງຈອດເປັນຄັ້ງທຳອິດຄັ້ງປະຫວັດສາດຢູ່ທີ່ຝັ່ງໄກຂອງດວງຈັນ ແລະ ຈາກຄຳແນະນຳຂອງນັກດາລາສາດ ກໍໄດ້ບອກວ່າ ໃນອະນາຄົດສຳລັບການຕິດຕັ້ງກ້ອງໂທລະທັດ ວິທະຍຸຢູ່ຝັ່ງໄກຂອງດວງຈັນ ຈະຊ່ອຍໃຫ້ກ້ອງໂທລະທັດສາມາດທຳງານໄດ້ຢ່າງມີປະສິດທິພາບ ເພາະດວງຈັນຈະມາເປັນສິ່ງປ້ອງກັນໄດ້ຢ່າງດີສຳລັບສັນຍານລົບກວນວິທະຍຸຈາກພື້ນໂລກ. ການທີ່ດວງຈັນຫັນໜ້າເຂົ້າຫາໂລກພຽງແຕ່ດ້ານດຽວ ເປັນຜົນມາຈາກແຮງໄທດອນ ຫຼື ໄທດອນຟອร์ສ ທີ່ໄປດຶງຊ້າໃຫ້ການໝູນຂອງດວງຈັນເຂົ້າເຖິງຈຸດທີ່ຫັນໜ້າເຂົ້າຫາໂລກພຽງແຕ່ຝັ່ງດຽວ ຫຼື ເອີ້ນກັນວ່າປາກົດການໄທດອນລັອກ ເຊິ່ງນັ້ນຈະເຮັດໃຫ້ຜິວຂອງດວງຈັນໃນອີກດ້ານໜຶ່ງຈະບໍ່ມີວັນທີ່ຄົນເທິງໂລກຈະໄດ້ເຫັນມັນ. ເຮົາຈຶ່ງເອີ້ນອີກຝັ່ງທີ່ແນມບໍ່ເຫັນວ່າ ດ້ານໄກຂອງດວງຈັນ. ແຕ່ເຖິງຢ່າງນັ້ນ, ໃນຊ່ວງຕະຫຼອດການໂຄຈອນຮອບໂລກຂອງດວງຈັນ, ເຮົາກໍຍັງສາມາດມີໂອກາດໄດ້ເຫັນດ້ານໄກຂອງມັນຢູ່ ຜ່ານປາກົດການທີ່ເອີ້ນວ່າ ໄລເບຊັນ ເຊິ່ງໄລເບຊັນຄືຮູບແບບການໂຄຈອນຂອງດວງຈັນທີ່ເຮັດໃຫ້ເຮົາສາມາດ ເຫັນພື້ນຜິວໄດ້ເກີນ50%. ໃນຂະນະທີ່ການໂຄຈອນເກີດຊ້ຳໄປຊ້ຳມາ, ໄລເບຊັນຈະປາກົດຂຶ້ນ, ໂດຍເປັນການໂຍກໄປຂ້າງໜ້າ ແລະ ຫຼັງ, ເຊັ່ນ ການໂຍກໄປມາຂອງຕາຊິງຮອບຈຸດດຸ່ນດ່ຽງ. ນີ້ກໍໝາຍຄວາມວ່າ ດ້ວຍປາກົດການໄລເບຊັນຂ້າງຕົ້ນ ຈະສາມາດເຮັດໃຫ້ເຮົາແນມເຫັນພື້ນຜິວຂອງດວງຈັນໄດ້ຫຼາຍເຖິງ59%, ສ່ວນພື້ນຜິວທີ່ເຫຼືອຕໍ່ຈາກນີ້ຈະບໍ່ມີທາງສ່ອງເຫັນໄດ້ຈາກພື້ນໂລກ, ເນື່ອງຈາກມີມຸມຕ່ຳເມື່ອແນມຈາກໂລກ, ຈົນຍາກທີ່ຈະເຫັນພື້ນຜິວທັງດວງຈັນໄດ້. ດ້ານມືດຂອງດວງຈັນ ຈາກທີ່ເອີ້ນກັນຄຸ້ນຫູວ່າ Dark Side of the Moon ຫຼື ດ້ານມືດຂອງດວງຈັນ. ອັນທີ່ຈິງແລ້ວ, ຄຳວ່າ Dark ຫຼື ມືດນັ້ນ, ມັນບໍ່ໄດ້ມີຄວາມໝາຍວ່າບໍ່ມີແສງສະຫວ່າງແຕ່ຢ່າງໃດ, ແຕ່ຫາກເປັນຄວາມໝາຍຂອງຄວາມບໍ່ຮູ້ຫຼາຍກວ່າ, ເຊັ່ນວ່າ ເຮົາບໍ່ມີທາງຮູ້ໄດ້ເລີຍວ່າອີກດ້ານໜຶ່ງຂອງດວງຈັນນັ້ນ ມັນມີຫຍັງກັນແທ້. ດັ່ງນັ້ນ, ການນິຍາມໃຫ້ໃຊ້ເປັນຄຳວ່າມືດໄວ້ກ່ອນ, ຈຶ່ງເປັນອັນເຂົ້າໃຈໃນບໍລິບົດນີ້. ຈົນກະທັ່ງເມື່ອມະນຸດສາມາດສົ່ງສັນຍານອະວະກາດໄປໂຄຈອນຮອບດວງຈັນໄດ້ສຳເລັດ ແລະ ເຜີຍໃຫ້ເຫັນເຖິງພື້ນຜິວຕ່າງໆທີ່ບໍ່ເຄີຍເຫັນມາກ່ອນ. ຈາກຄວາມເຂົ້າໃຈຜິດກັນວ່າດ້ານມືດ ຈຶ່ງກາຍມາເປັນຄວາມເຂົ້າໃຈວ່າ ອັນທີ່ຈິງແລ້ວມັນບໍ່ໄດ້ມືດ ແລະ ລວມໄປເຖິງການສະຫຼາຍຫາຍໄປຂອງຄວາມບໍ່ຮູ້ໃນຄຳວ່າມືດດ້ວຍເຊັ່ນກັນ. ເພາະອັນທີ່ຈິງແລ້ວ, ທັງສອງດ້ານຂອງດວງຈັນ, ບໍ່ວ່າຈະດ້ານໃກ້ ຫຼື ດ້ານໄກ, ມັນກໍຈະໄດ້ຮັບແສງຈາກດວງອາທິດໂດຍກົງ ສະເລ່ຍເກືອບເທົ່າກັນສະເໝີ. ເຖິງຢ່າງໃດກໍຕາມ, ໃນດ້ານໄກກໍຍັງສາມາດຮັບແສງອາທິດທີ່ສະທ້ອນກັບອອກຈາກໂລກໄດ້ ຢູ່ໃນຊື່ປາກົດການແສງໂລກ ຫຼື Earthshine ເຊິ່ງຈະເຮັດໃຫ້ຜູ້ສັງເກດຢູ່ເທິງໂລກອີກຝັ່ງໜຶ່ງສາມາດເຫັນແສງຈາງໆຈາກດ້ານກາງຄືນຂອງດວງຈັນໄດ້ ເຊັ່ນ ເມື່ອສັງເກດຈາກໂລກຈະເຫັນດວງຈັນມືດມິດ, ແຕ່ຫາກໄປຢືນຢູ່ເທິງດວງຈັນແລ້ວ ຫັນກັບມາເບິ່ງໂລກ ກໍຈະເຫັນໄດ້ວ່າໂລກນັ້ນມີແສງສະຫວ່າງຢູ່. ດັ່ງນັ້ນ, ການເກີດແສງໂລກຍັງຄົງເຫັນພື້ນຜິວຂອງດວງຈັນໄດ້ເກືອບທັງໝົດ, ເຖິງຈະຖືກເງົາຂອງໂລກບົດບັງກໍຕາມ. ປາກົດການແສງໂລກນີ້ຈະສັງເກດໄດ້ດີໃນຊ່ວງມື້ຂຶ້ນ 1 ຄ່ຳຫາ 3 ຄ່ຳ ຫຼື ແຮມ 12 ຄ່ຳຫາ 14 ຄ່ຳ, ເຊິ່ງເປັນຊ່ວງທີ່ເດືອນດັບ. ໃນຂະນະດຽວກັນ, ຖ້າຫາກເຮົາເຫັນຊ່ວງທີ່ດວງຈັນເຕັມດວງໃນຊ່ວງຈັນເພັງ, ດວງຈັນທາງຝັ່ງໄກຈາກໂລກ ທັງໝົດຈະມືດມິດຈາກແສງອາທິດໂດຍກົງ. ອີກໃນຄວາມໝາຍຂອງຄຳວ່າມືດນັ້ນ, ໃນທາງເຕັກນິກແລ້ວ ຍັງສາມາດໃຊ້ເອີ້ນເພື່ອຄວາມເຂົ້າໃຈໃນຄວາມໝາຍຂອງຈຸດອັບສັນຍານໄດ້, ເຊັ່ນວ່າ ການສື່ສານຂອງຍານອະວະກາດຈະຖືກປິດກັ້ນໄດ້ ຫາກຍານກຳລັງເຄື່ອນທີ່ຢູ່ທາງຝັ່ງໄກຂອງດວງຈັນ. ຕົວຢ່າງວ່າ, ການສື່ສານລະຫວ່າງກັນໃນພາລະກິດອາໂພໂລເປັນຕົ້ນ, ທີ່ນັກບິນອະວະກາດໄດ້ເລືອກລົງຢຽບແຕ່ພື້ນຜິວທາງຝັ່ງດ້ານໃກ້. ຄວາມແຕກຕ່າງ. ພາຍຫຼັງການເປີດເຜີຍໃຫ້ເຫັນພາບດ້ານໄກຂອງດວງຈັນ ຈາກການສຳຫຼວດອະວະກາດ, ມະນຸດກໍເຜີຍໃຫ້ເຫັນວ່າ ລັກສະນະທາງພູມິສາດຂອງສອງຊີກຝັ່ງດວງຈັນນັ້ນ ມີຄວາມແຕກຕ່າງກັນຢ່າງເຫັນໄດ້ຊັດເຈນ. ຢ່າງທຳອິດເລີຍກໍຄື ປະລິມານຂອງພື້ນທີ່ເອີ້ນວ່າ ລູນາມາເຣຍ ທີ່ຈະເຫັນໄດ້ເປັນສ່ວນຫຼາຍໃນຝັ່ງດ້ານໃກ້ຂອງດວງຈັນ. ໂດຍຄຳວ່າ ມາເຣຍ ເປັນຄຳໃນພາສາລາຕິນ ທີ່ແປວ່າທະເລ, ເພາະໃນສະໄໝກ່ອນ ນັກດາລາສາດເຊື່ອກັນວ່າ ດວງຈັນນັ້ນເຕັມໄປດ້ວຍນ້ຳ, ເຊິ່ງເປັນຄວາມເຊື່ອທີ່ຜິດ. ໂດຍພື້ນຜິວຂອງດວງຈັນດ້ານໄກ ສ່ວນໃຫຍ່ຈະເຕັມໄປດ້ວຍຂຸມອຸກກາບາດນ້ອຍໃຫຍ່ເປັນຈຳນວນຫຼວງຫຼາຍ ແລະ ເຜີຍໃຫ້ເຫັນເຖິງພື້ນທີ່ມາເຣຍຢູ່ເລັກນ້ອຍ ຫຼື ຄິດເປັນພຽງ1%ເທົ່ານັ້ນ. ສຳລັບການເກີດມາເຣຍ, ນັກວິທະຍາສາດສັນນິຖານວ່າ ໃນຊ່ວງທີ່ດວງຈັນຍັງມີອາຍຸນ້ອຍ, ມັນໄດ້ເຄີຍຖືກດາວເຄາະນ້ອຍຂະໜາດໃຫຍ່ຕຳຈົນເຮັດໃຫ້ເກີດພື້ນທີ່ຮາບພຽງຂະໜາດໃຫຍ່ຂຶ້ນ ແລະ ຮອຍແຕກເທິງເປືອກຂອງດວງຈັນ. ຈາກຜົນກະທົບນີ້ເອງ ກໍໄດ້ສົ່ງຜົນໃຫ້ມາກມາທີ່ໄຫຼວົນຢູ່ພາຍໃຕ້ເປືອກເກີດລົ້ນຂຶ້ນມາຖ້ວມພື້ນທີ່ຈົນເຕັມ ແລະ ເມື່ອການເວລາຜ່ານໄປ, ມາກມາເຫຼົ່ານີ້ຈະຄ່ອຍໆເຢັນລົງຊ້າໆ ແລະ ແຂງຕົວຂຶ້ນເກີດມາເປັນມາເຣຍໃນເວລາຕໍ່ມາ. ນອກຈາກປະລິມານພື້ນທີ່ມາເຣຍທີ່ບໍ່ເທົ່າກັນຂອງສອງດ້ານ, ນັກວິທະຍາສາດຍັງພົບອີກວ່າ ຄວາມໜາແໜ້ນຂອງສອງຝັ່ງນັ້ນມີບໍ່ເທົ່າກັນອີກດ້ວຍ. ນັ້ນຄືເປືອກຂອງດວງຈັນດ້ານໃກ້ ຈະມີຄ່າສະເລ່ຍຄວາມບາງນ້ອຍກວ່າດ້ານໄກ, ເຊິ່ງຄວາມບໍ່ເທົ່າກັນຂອງຄວາມໜາເປືອກດວງຈັນດັ່ງກ່າວນີ້ ສົ່ງຜົນໃຫ້ເກີດຄວາມແຕກຕ່າງຂອງລະດັບຄວາມສູງທີ່ພື້ນຜິວໄດ້ຫຼາຍສຸດເກືອບ20 ກິໂລແມັດ ແລະ ຈາກຄວາມແຕກຕ່າງຂອງໂຄງສ້າງພາຍໃນຂອງທັງສອງຊີກດາວ, ນັກວິທະຍາສາດຍັງສະເໜີເພີ່ມເຕີມອີກວ່າ ບາງທີອາດເປັນເຫດມາຈາກການປະທະກັນຄັ້ງຮຸນແຮງໃນອະດີດກັບວັດຖຸອະວະກາດຂະໜາດໃຫຍ່ ເທົ່າກັບດາວອັງຄານທີ່ມີຊື່ວ່າ TR ເຊິ່ງຢູ່ໃນຊ່ວງດຽວກັນກັບທີ່ໂລກຫາກໍເລີ່ມກໍ່ຕົວຂຶ້ນເມື່ອປະມານ 4,500 ລ້ານປີກ່ອນ, ເຊິ່ງຜົນການປະທະກັນໃນຄັ້ງນັ້ນກໍໄດ້ເປັນເຫດເຮັດໃຫ້ມວນສານຂອງໂລກບາງສ່ວນໄດ້ຫຼຸດກະເດັນອອກໄປສູ່ອະວະກາດ ແລະ ຫຼໍ່ຫຼອມຕົວກັນ ຈົນກາຍມາເປັນດາວບໍລິວານໂລກໃນເວລາຕໍ່ມາ. ເຊິ່ງຈາກຂະບວນການລວມຕົວຂອງເສດເນື້ອໂລກນີ້ ກໍໄດ້ນຳໄປສູ່ພູມິປະເທດໃນລັກສະນະຂອງກອງເນີນທີ່ແຜ່ຂະຫຍາຍຕົວອອກໄປຫຼາຍກວ່າທີ່ຈະເປັນປ່ອງຂຸມ. ເຊິ່ງຈາກການກໍ່ຕົວໃນລັກສະນະນີ້ ຈະມີສ່ວນສຳຄັນຫຼາຍຕໍ່ຄວາມໜາແໜ້ນຂອງຊັ້ນຜິວດາວ, ອັນນຳມາສູ່ມິຕິພື້ນທີ່ຮາບສູງຈຳນວນຫຼວງຫຼາຍຂອງທາງດ້ານໄກ. ສ່ວນການທີ່ຝັ່ງດ້ານໄກຂອງດວງຈັນ ທີ່ມັກຈະປາກົດໃຫ້ເຫັນເຖິງປ່ອງຂຸມຈຳນວນຫຼາຍນັ້ນ, ສາເຫດກໍມາຈາກການຟຸ້ງກະຈາຍຂອງລາວາ, ເຊິ່ງຈະກິນພື້ນທີ່ຄອບຄຸມໂດຍຮອບຂຸມອຸກກາບາດ ຫຼາຍກວ່າທີ່ມັນຈະເປັນສິ່ງປ້ອງກັນໃຫ້ກັບໂລກ. ໂດຍນາຊາຄຳນວນອອກມາໄດ້ວ່າ ທ້ອງຟ້າເທິງໂລກຂອງເຮົານັ້ນ ໄດ້ຖືກບົດບັງຈາກດວງຈັນພຽງ 4 ຕາຕະລາງອົງສາເທົ່ານັ້ນ ຈາກທັງໝົດ 41,000 ຕາລາງອົງສາ. ນີ້ຈຶ່ງບໍ່ຕ່າງຫຍັງກັບການທີ່ໂລກຂອງເຮົາໄດ້ກາຍມາເປັນສິ່ງປ້ອງກັນໃຫ້ກັບດວງຈັນແທນເສຍຫຼາຍກວ່າ. ຜົນຈາກການປະເມີນຈຳນວນຂຸມອຸກກາບາດທີ່ຕຳໃສ່ດວງຈັນໃນຊ່ວງທຳອິດ ກໍພົບວ່າ ບໍ່ວ່າຈະຊີກຝັ່ງດ້ານໄກ ຫຼື ດ້ານໃກ້, ມັນກໍມີຈຳນວນຂຸມອຸກກາບາດທີ່ໃກ້ຄຽງກັນ, ພຽງແຕ່ວ່າທາງດ້ານໃກ້ນັ້ນ ສ່ວນໃຫຍ່ຈະຖືກລາວາໄຫຼລົງມາປິດທັບປາກຂຸມໄປເສຍຫຼາຍກວ່າ. ອີກທັງງານວິໄຈໃໝ່ຍັງສະໜັບສະໜູນວ່າ ໃນຊ່ວງທຳອິດຂອງການກໍ່ຕົວຂອງດວງຈັນນັ້ນ, ທາງຝັ່ງດ້ານໃກ້ຂອງດວງຈັນຈະໄດ້ຮັບຄວາມຮ້ອນຈາກໂລກຫຼາຍກວ່າດວງຈັນດ້ານໄກ. ນີ້ຈຶ່ງເຮັດໃຫ້ດວງຈັນທາງຝັ່ງໄກເຢັນຕົວໄວກວ່າຝັ່ງທີ່ຫັນໜ້າເຂົ້າຫາໂລກ. ແຕ່ດ້ວຍການເຢັນຕົວທີ່ບໍ່ເທົ່າກັນນີ້ເອງ ກໍໄດ້ໄປເຮັດໃຫ້ທາງຝັ່ງໃກ້ຂອງດວງຈັນ ເຊິ່ງຍັງຄົງຖືກປົກຄຸມເຕັມໄປດ້ວຍລາວາ ຢູ່ພາຍໃຕ້ຊັ້ນເປືອກທີ່ບາງກວ່າ. ຄັ້ງເມື່ອມັນໄດ້ຖືກດາວເຄາະນ້ອຍຕຳໃສ່ ຈຶ່ງເຮັດໃຫ້ເກີດການໄຫຼອອກມາຂອງລາວາ ຖ້ວມເຕັມພື້ນທີ່ຮາບບໍລິເວນນັ້ນ ຫຼື ເຮົາເອີ້ນກັນວ່າມາເຣຍນັ້ນເອງ. ເຊິ່ງມາເຣຍນີ້ຈະພົບເຫັນໄດ້ຍາກໃນທາງຝັ່ງໄກ, ອັນເນື່ອງມາຈາກການແຂງຕົວຂອງເປືອກດວງຈັນທີ່ໄວກວ່າ.